ເນື່ອງໃນໂອກາດວັນຜູ້ບໍລິຈາກເລືອດໂລກ, ເຊິ່ງວ່າຈະໄດ້ຈັດຂຶ້ນໃນມື້ວັນທີ 12 ມິຖຸນາ ປີ 2025 ນີ້ ຢູ່ທີ່ສູນການຄ້າລາວໄອເຕັກ ຕຶກໃໝ່ ຊັ້ນ 5. ເພື່ອເປັນການສ້າງຂະບວນການຕ້ອນຮັບວັນສຳຄັນຂອງພັກຂອງຊາດ ແລະ ເປັນການຫວນຄືນປະຫວັດການກຳເນີດວັນຜູ້ບໍລິຈາກເລືອດໂລກ ວັນທີ 14 ມິຖຸນາ, ພ້ອມທັງເປັນການປຸກລະດົມຂົນຂວາຍບຸກຄົນ ແລະ ທຸກພາກສ່ວນໃນສັງຄົມ ມີສ່ວນຮ່ວມປະກອບສ່ວນບໍລິຈາກເລືອດແບບສະໝັກໃຈ, ບໍ່ຮຽກຮ້ອງສິ່ງຕອບແທນ, ເປັນການປະຕິບັດໜ້າທີ່ພັນທະວຽກງານມະນຸດສະທຳ, ສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ຮ່ວມກັບຫຼາຍພາກສ່ວນໃນສັງຄົມ ຈັດກິດຈະກຳວັນຜູ້ບໍລິຈາກເລືອດໂລກຂຶ້ນພາຍໃຕ້ຫົວຂໍ້ ໃຫ້ເລືອດໃຫ້ຄວາມຫວັງ, ຮ່ວມໃຈກັນຊ່ວຍຊີວິດ. ກິດຈະກຳດັ່ງກ່າວຈະຈັດຂຶ້ນໃນວັນທີ 12 ມິຖຸນາ 2025 ທີ່ສູນການຄ້າໄອເຕັກ ຕຶກໃໝ່ ຊັ້ນ 5 ເຊິ່ງເລີ່ມເວລາ 8 ໂມງ 30 ນາທີເປັນຕົ້ນໄປ. ດັ່ງນັ້ນຈຶ່ງເຊີນຊວນທຸກທ່ານ ແລະ ທຸກພາກສ່ວນໃນສັງຄົມ ເຂົ້າຮ່ວມງານ ແລະ ພ້ອມກັນປະກອບສ່ວນບໍລິຈາກເລືອດໃນງານຄັ້ງນີ້. ພາຍໃນງານນອກຈາກຈະມີການໃຫ້ຄວາມຮູ້ກ່ຽວກັບວຽກງານເລືອດແລ້ວ, ຍັງມີອີກຫຼາຍກິດຈະກຳ, ທ່ານໃດສົນໃຈແມ່ນສາມາດຕິດຕໍ່ພົວພັນລາຍລະອຽດທີ່ເບີ 02022552828 ແລະ 02055659798 ແລະ ຖ້າຫາກພາດໂອກາດຄັ້ງນີ້, ທ່ານຍັງສາມາດເຂົ້າຮ່ວມບໍລິຈາກເລືອດໄດ້ທີ່ສູນເລືອດແຂວງ, ສູນເລືອດໃກ້ບ້ານຂອງທ່ານ. ສະເພາະຢູ່ນະຄອນຫຼວງວຽງຈັນກໍສາມາດຮ່ວມບໍລິຈາກໄດ້ທີ່ສະຖາບັນເລືອດແຫ່ງຊາດ, ອົງການກາແດງລາວ ທຸກວັນເວລາຕາມໂມງລັດຖະການ.